ຄະນະໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ທາບທາມບຸກຄະລາກອນສະໄໝທີ 10 ຮອບທີ 1 ຕອນບ່າຍຂອງວັນທີ 12 ພຶດສະພາ 2025 ນີ້ ນະທີ່ຫ້ອງປະຊຸມ ICT ໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ຈັດກອງປະຊຸມທາບທາມບຸກຄະລາກອນຜູ້ອອກສະໝັກຮັບເລືອກຕັ້ງຄະນະໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ສະໄໝທີ 10 ຮອບທີ 1 ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ບຸນທະວີ ສໍສຸກັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ, ມີສະຫາຍ ດອກເຕີ ບຸນສະດີ ຈິດດາພອນ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ, ມີບັນດາຕາງໜ້າຈາກຄະນະຈັດຕັ້ງ, ຄະນະກວດກາພັກລັດຂັ້ນແຂວງ, ບັນດາຮອງຫົວໜ້າພະແນກ, ຫົວໜ້າຮອງຫົວໜ້າຂະແໜງ, ຕະຫຼອດຮອດພະນັກງານສະມາຊິກພັກສົມບູນ, ພະນັກງານລັດຖະກອນພາຍໃນພະແນກເຂົ້າຮ່ວມ. ຈາກນັ້ນຄະນະຮັບຜິດຊອບຂັ້ນແຂວງຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍພະນັກງານເລກທີ 341 ຄພລ ຜົ້ງສາລີ ວັນທີ 20 ເມສາ 2025 ໄປຢູ່ຂະແໜງການອື່ນພາຍໃນແຂວງ ແລະ ແຕ່ງຕັ້ງໃຫ້ດຳລົງຕຳແໜ່ງບໍລິຫານ. ເຫັນດີຍົກຍ້າຍ ແລະ ແຕ່ງຕັ້ງທ່ານ ທວນ ມະນີວົງ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງຜົ້ງສາລີ ໄປເປັນຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. ຈາກນັ້ນສະຫາຍ ດອກເຕີ ບຸນສະດີ ຈິດດາພອນ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ໄດ້ຜ່ານບົດລາຍງານຫຍໍ້ ຕະຫຼອດໄລຍະ 5 ປີຜ່ານມາ, ຄະນະໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ໄດ້ຖືເອົາການເມືອງແນວຄິດ ຕັ້ງໜ້າປະຕິບັດຕາມພາລະບົດບາດໜ້າທີ່ ແລະ ສິດຂອງຄະນະພັກ, ໂດຍໄດ້ເອົາໃຈໃສ່ຊີ້ນຳນຳພາຈັດຕັ້ງປະຕິບັດໃນສະພາບເງື່ອນໄຂ ທີ່ມີທັງຂໍ້ສະດວກ, ຂໍ້ຫຍຸ້ງຍາກ ທີ່ເປັນສິ່ງທ້າທາຍທົດສອບໃນການນຳພາຈັດຕັ້ງປະຕິບັດໜ້າທີ່ຂອງພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ໂດຍສະເພາະໄດ້ປັບປຸງບູລະນະຕາມຫ້າຫຼັກການ ສາມທິດນຳ, ທັງຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນຫຼັກ, ເຊິ່ງມາຮອດປັດຈຸບັນ ໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ຄະນະໜ່ວຍພັກ ປະກອບມີສາມສະຫາຍ, ຍິງໜຶ່ງສະຫາຍ, ມີສະມາຊິກພັກທັງໝົດ 31 ສະຫາຍ, ຍິງ 17 ສະຫາຍ, ສຳຮອງສີ່ສະຫາຍ. ໂອກາດນີ້ສະຫາຍ ບຸນທະວີ ສໍສຸກັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດຂັ້ນແຂວງ ໄດ້ເຊື່ອມຊຶມເອກະສານຂອງພັກ ສີ່ເອກະສານຂໍ້ຫ້າມຂອງສະມາຊິກພັກ. ພາຍຫຼັງໄດ້ຮັບຟັງການເຊື່ອມຊຶມເອກະສານແລ້ວ, ຄະນະຮັບຜິດຊອບຂັ້ນແຂວງ ຜ່ານມາດຖານເງື່ອນໄຂຜູ້ສະໝັກ ແລະ ແຈກບັດ ພ້ອມທັງແນະນຳວິທີການປ່ອນບັດທາບທາມ. ຈາກນັ້ນຜູ້ແທນທີ່ເຂົ້າຮ່ວມທັງໝົດ ໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາບຸກຄະລາກອນອອກຮັບສະໝັກເລືອກຕັ້ງເປັນຄະນະໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີຊຸດໃໝ່ ສະໄໝທີ 10 ຮອບທີ 1 ຕາມລຳດັບ.